ອັນວ່າຊີວິດຄົນເຮົາກໍເທົ່ານັ້ນ, ຈົນຫຼືມີຄົນເຮົາກໍເທົ່ານັ້ນ, ວາສະໜາຄົນເຮົາບໍ່ເທົ່າກັນ, ອັນຄວາມຕາຍເທົ່ານັ້ນທີ່ເທົ່າທຽມ. ທຳມະດາຂອງສັງຂານຄືການດັບ, ບໍ່ຫວນກັບຄືນເປັນ, ເຊັ່ນລົມຫວນ ເປັນຂອງຈິງ, ຈົ່ງຈຳຢ່າຄຳຄວນ, ສິ່ງທີ່ຄວນເລັ່ງທຳຄືກຳດີ. ທຸກຊີວິດມີເກີດໃນເບື້ອງຕົ້ນ, ແລ້ວກໍວົນເຈັບແກ່ໃຫ້ແລເຫັນ, ຕອນກາງທຸກຢ່າງຕ່າງໆເປັນ, ບໍ່ຍົກເວັ້ນຕອນທ້າຍ, ຕາຍທຸກຄົນ. ນັ້ນຄືສັດຈະທຳຊີວິດ ໃຫ້ຍາດໂຍມທັງຫຼາຍໄດ້ພິຈາລະນາໄປພ້ອມພຽງກັນ. ແລ້ວຂາບພະນິມົນພໍ່ແມ່ຄູບາອາຈານເຮົາ ໄດ້ນັ່ງໃນສະຖານທີ່ອັນເໝາະສົມຂະໜາດ ຄືທາງສາລາເຮົານີ້ເນາະ. ຄອບຄົວ ຍາດຕິພີ່ນ້ອງມາໄລ່ບຸນ ມາສົ່ງຫຸ່ນເຕົາໄຟເດີ ນີ້ແຫຼະ ຈົ່ງໄປສູ່ສຸຄະຕິໂລກສະຫວັນ ບ່ອນມີຄວາມສຸກຄວາມຈະເລີນພຸ້ນແຫຼະ ຂໍທຸກໆໃຫ້ພົ້ນທຸກ ຂໍມີຄວາມສຸກ ຂໍສຸກຍິ່ງໆຂຶ້ນໄປເດີ ເຊິ່ງຄອບຄົວຍາດພີ່ນ້ອງ ພໍ່ແມ່ ບ້ານເພິ່ນຫາຍພະຍາດໂລຄາ ຢູ່ດີມີແຮງ ໃນຄອບໃນຄົວໝົດທຸກຄົນທຸກຄົນເດີ. ຄ່ອຍລົງເລີຍ.